ຖ້າວ່າເລື່ອງນີ້ເປັນຄືກັນກັບເລື່ອງທີ່ວ່າທ້າວເມີດເວົ້າ ພີ່ນ້ອງເອີຍ, ບ່າວໄຊຟັງເພິ່ນເວົ້າເນາະ ຂົນຄີງລຸກເລີຍ ພີ່ນ້ອງເອີຍ. ສຳລັບບ່າວໄຊເນາະ ເພາະວ່າເຊື່ອເລື່ອງນີ້ ບ່າວໄຊກໍຊິມາເລົ່າຕາມຄຳເວົ້າຂອງທ້າວເມີດເພິ່ນເວົ້າມາໃນມື້ນີ້ເນາະ. ຫຼັງຈາກທີ່ວ່າເວົ້າເລື່ອງບັນຫາການທີ່ວ່າເອົາຄຳອອກມາຈາກຖ້ຳແລ້ວ ຍັງບໍ່ພໍ ພີ່ນ້ອງ, ທ້າວເມີດເພິ່ນໄດ້ເວົ້າເລື່ອງຜີແມ່ໝ້າຍ ພີ່ນ້ອງ, ຜີແມ່ໝ້າຍທີ່ວ່າຕອນນີ້ນີ້ເຝົ້າທັງສອງຄົນນັ້ນຢູ່. ທ້າວເມີດເພິ່ນໄດ້ໃຫ້ການວ່າທັງສອງຄົນນັ້ນຍັງມີຊີວິດຢູ່ ຕາມຄວາມເຊື່ອ ແລ້ວກໍທັງຄູບາອາຈານທ້າວເມີດທີ່ເພິ່ນໄປຫາເວົ້າວ່າ ເວົ້າສູ່ຟັງວ່າຊັ້ນຊະ ຍັງມີຊີວິດຢູ່ ແຕ່ວ່າເຂົາຫັ້ນອ່ອນແຮງວ່າຊັ້ນຊະ ອ່ອນເພຍ. ແຕ່ວ່າຮ່າງກາຍນີ້ວ່າໜ້າຕາຍັງຕຸ້ຍຄືເກົ່າ ແຕ່ວ່າອ່ອນເພຍ ເພາະວ່າມັນມີຄົນທີ່ວ່າຮັກສາ ກໍຄືພວກບັງບົດ ເພິ່ນວ່າບັງບົດ ຜີບັງບົດ ແລ້ວກໍຜີເຈົ້າຖ້ຳ ແລ້ວກໍພະແມ່ທໍລະນີ ແມ່ທໍລະນີນັ້ນສົ່ງເຂົ້າສົ່ງນ້ຳກັບອັນນັ້ນ ບັງບົດກັບຜີເຈົ້າຖ້ຳ ເພິ່ນວ່າ ພະລືສີ ເພິ່ນວ່າຈັ່ງຊີ້ນະ ຕາມທີ່ວ່າທ້າວເມີດເພິ່ນເວົ້າມາ. ທ້າວເມີດບອກວ່າຕອນນີ້ນີ້ຜີແມ່ໝ້າຍບໍ່ຍອມໃຫ້ອອກມາ ຜີແມ່ໝ້າຍຫັ້ນເຝົ້າຕະຫຼອດເວລາ ເຝົ້າຕະຫຼອດເວລາ. ຈັ່ງໃດຈຶ່ງວ່າເວົ້າເລື່ອງຜີແມ່ໝ້າຍ ເພາະວ່າເພິ່ນວ່າ ຕາມທີ່ວ່າເພິ່ນເລົ່າມາ ບ່າວໄຊຟັງນີ້ ຖ້າວ່າເປັນຄວາມຈິງນີ້ ໂອ້ ເປັນຕາຢ້ານແຮງ ພີ່ນ້ອງເອີຍ. ເລື່ອງນີ້ມັນຊັບຊ້ອນ ແລ້ວກໍບ່າວໄຊເຊື່ອວ່າ ໃນຖ້ຳແຫ່ງນັ້ນຫັ້ນ ແນ່ນອນວ່າຍ່ອມມີສົມບັດຫຼາຍ ແລ້ວກໍເປັນສົມບັດ ບໍ່ແມ່ນວ່າສົມບັດເກີດຈາກທຳມະຊາດກໍແມ່ນເນາະ, ສົມບັດເກີດຈາກທຳມະຊາດກໍແມ່ນ, ສົມບັດທີ່ວ່າເຂົາເອົາສົມບັດນັ້ນໄປຝັງໄປສ້ອນໄວ້ໃນຫັ້ນ ຕາມທີ່ວ່າບ່າວໄຊຄິດ ມັນຊິຫຼາຍໆຍຸກຫຼາຍໆສະໄໝແລ້ວຫັ້ນນະ, ຄິດວ່າສົມບັດຢູ່ໃນຫັ້ນຊິຫຼາຍເຕີບ. ມັນຊິເປັນກ້ອນ ແລ້ວກໍເປັນວ່າເພັດນິນຈິນດາ ຫຼືວ່າຂອງມີຄ່າຂອງຕັ້ງແຕ່ສະໄໝບູຮານວ່າຊັ້ນຊະ, ຂອງກະສັດຕັ້ງແຕ່ສະໄໝບູຮານບໍ່ ຫຼືວ່າອີ່ຫຍັງເຮົາກໍບໍ່ຈັກ. ແຕ່ວ່າສຳລັບບ່າວໄຊຄິດວ່າ ຖ້າວ່າເປັນແບບທ້າວມືດເວົ້າ ທ້າວມືດເລົ່າຕາມຄວາມຈິງ, ຄັນເປັນຄວາມຈິງອີ່ຫຼີ ຖືວ່າຊັບສົມບັດຢູ່ໃນຖ້ຳນັ້ນຫຼາຍ ແລ້ວກໍຄົນທີ່ວ່າຮູ້ຈັກກໍຄືຄົນພື້ນທີ່ ຮູ້ຈັກວ່າມີຊັບສົມບັດຢູ່ຫັ້ນຫຼາຍ. ແລ້ວກໍທັງສອງຄົນຫັ້ນທີ່ວ່າເຂົ້າໄປຫັ້ນ ຖືກຜີແມ່ໝ້າຍຈັບໄວ້ ຍ້ອນວ່າຜີແມ່ໝ້າຍເຄີຍໄປເອົາສົມບັດຢູ່ຫັ້ນວ່າຊັ້ນຊະ, ເຄີຍໄປເອົາສົມບັດຢູ່ຫັ້ນມາຂາຍບໍ່ ຫຼືວ່າມາຫຍັງກໍບໍ່ຮູ້ກັນ. ຜູ້ຍິງຄົນນັ້ນຫັ້ນແຫຼະ ທີ່ວ່າໄປເປັນຜີແມ່ໝ້າຍຢູ່ຫັ້ນນະ ບໍ່ມີຜົວ. ບັດນີ້ເພິ່ນໄປເອົາສົມບັດຢູ່ແລ້ວກໍຕາຍວ່າຊັ້ນຊະ, ເປັນຜີເຝົ້າຖ້ຳຢູ່ຫັ້ນ ເຝົ້າສົມບັດຢູ່ຫັ້ນ. ບັດນີ້ທັງສອງຄົນນັ້ນໄປເອົາສົມບັດ ແລ້ວກໍເພິ່ນກໍໄປລົບຫຼູ່ແດ່ ໄປເຄາະຫີນຫຍັງແດ່ປະມານນີ້ແຫຼະ, ວ່າບໍ່ເຊື່ອເລື່ອງลี้ລັບ ຕາມທີ່ວ່າທ້າວມືດເລົ່າເນາະ. ໄປເຄາະຫີນເຄາະຫຍັງ ເພາະວ່າທັງສອງຄົນຂຶ້ນໄປບ່ອນທີ່ມັນມີສົມບັດຫຼາຍ ຄືດ້ານເທິງ ບ່ອນທີ່ວ່າພວກທ້າວມືດຕິດຢູ່ທັງຫ້າຄົນຫັ້ນ ຂຶ້ນໄປທາງດ້ານເທິງ. ບັດນີ້ ບັດມັນອອກບໍ່ໄດ້ ບັດນີ້ອອກບໍ່ໄດ້ ແລ້ວກໍບັດນີ້ມັນມີແນວບັງຕາຫັ້ນນະ ເຂົາເອົາໄວ້ວ່າຊັ້ນຊະ, ເຂົາເອົາໄວ້ ເພາະວ່າທັງສອງຄົນເປັນໜ້າຊິແມ່ນພໍ້ສົມບັດຫຼາຍ ແລ້ວກໍເປັນສົມບັດຂອງໜ້າຊິແມ່ນຜີແມ່ໝ້າຍເຝົ້າຢູ່ ແລ້ວກໍມີເຈົ້າຖ້ຳອີກ ເພິ່ນວ່າມີຢູ່ສາມຄົນຢູ່ຫັ້ນວ່າຊັ້ນຊະ ຕາມທີ່ເພິ່ນເລົ່າ. ບ່າວໄຊກໍເວົ້າຕາມເພິ່ນເນາະ. ບັດນີ້ຜີແມ່ໝ້າຍຫັ້ນວ່າມັກສອງຄົນຫັ້ນ ຢາກໄດ້ເອົາເປັນຜົວວ່າຊັ້ນຊະ. ແຕ່ວ່າບ່າວໄຊກໍຄິດວ່າ ເອົ້າ ຜີແມ່ໝ້າຍຍັງຊິມາເອົາຜົວຄົນອື່ນບໍ່ ທັງໆທີ່ວ່າເຂົາກໍມີຜົວວ່າຊັ້ນຊະ. ເຂົາກໍມີເມຍເນາະ ພີ່ນ້ອງເນາະ, ເຂົາກໍມີເມຍ ເຂົາກໍມີພັນລະຍາຢູ່ແລ້ວ ຜີແມ່ໝ້າຍກໍຍັງຢາກໄດ້ເຂົາຢູ່ບໍ່? ຜີແມ່ໝ້າຍນີ້ບໍ່ຮູ້ຈັກສິນຈັກທຳອີ່ຫຼີຕະຫວານີ້ວ່າຊັ້ນຊະ. ເປັນຫຍັງຈະບໍ່ເອົາຄົນໂສດຄືທ້າວມືດເນາະ? ສຳລັບບ່າວໄຊເດ້ນີ້ ບ່າວໄຊຄິດແບບນັ້ນ ຈະແມ່ນຫຍັງຈະບໍ່ເອົາຄົນໂສດວ່າຊັ້ນຊະ. ຜີແມ່ໝ້າຍກໍໄປເອົາຄົນມີເມຍ. ແຕ່ວ່າຕອນນີ້ນີ້ວ່າຍັງມີຊີວິດຢູ່ ຖືກຜີແມ່ໝ້າຍບັງຕາໄວ້ ແລ້ວກໍເຝົ້າ. ບັດນີ້ເຈົ້າປູ່ທີ່ວ່າຢູ່ຖ້ຳຫັ້ນ ເອົາແບບວ່າເຈົ້າທີ່ເຈົ້າທາງ ຫຼືວ່າເຈົ້າປ່າເຈົ້າເຂົາ ແບບພະລືສີ ເພິ່ນວ່າ ລັກສະນະແບບພະລືສີນີ້ ໄປຂໍອ່ອນຂໍຍອມ ໄປຂໍເຈລະຈາ ມີພະແມ່ທໍລະນີແດ່ ແລ້ວກໍມີບັງບົດຢູ່ຫັ້ນ ເພິ່ນວ່າ. ມັນກໍໜ້າຊິເປັນໄປໄດ້ ເພາະວ່າພູແນວນັ້ນ ຕາມທີ່ວ່າເຂົາບອກເລົ່າມາ ມັນເປັນຕາເຂັດຕາຢ້ຳວ່າຊັ້ນຊະ ເປັນຕາມີອາຖັນ ວ່າໄປຂໍທັງສອງຊີວິດນັ້ນມາ ແຕ່ວ່າຜີແມ່ໝ້າຍນັ້ນບໍ່ຍອມວ່າຊັ້ນຊະ. ຜີແມ່ໝ້າຍເອົາໄປເຮັດຜົວ ຕາມທີ່ວ່າທ້າວມືດເລົ່າແຫຼະ. ທ້າວມືດເລົ່າມາ ແລ້ວກໍເພິ່ນໄປຫາຄູບາອາຈານເພິ່ນ. ສຳລັບທ້າວມືດເພິ່ນຊິເປັນຈັ່ງໃດກໍບໍ່ຮູ້ຄືກັນແຫຼະ ກັບບ່າວໄຊກໍເວົ້າຕາມຄົນທີ່ວ່າຢູ່ໃນຖ້ຳ ແຕ່ວ່າເພິ່ນຫັ້ນສັນນິຖານເນາະ ເພິ່ນວ່າ ຄວາມຄິດຂອງທ້າວມືດເພິ່ນວ່າ ເພິ່ນເວົ້າມາວ່າທັງສອງຄົນຍັງມີຊີວິດຢູ່ວ່າຊັ້ນຊະ ຍັງບໍ່ທັນຕາຍ ແຕ່ວ່າເບິດເຫື່ອເບິດແຮງ ເພາະວ່າມີບັງບົດນັ້ນສົ່ງເຂົ້າສົ່ງນ້ຳຢູ່ ເປັນພາເຂົ້າທິບ. ອັນນີ້ມັນກໍເຂົ້າກັນກັບຄຳທຳນາຍຂອງໝໍດູໝໍເລົ່າຫຼາຍໆຄົນທີ່ວ່າເຂົາເວົ້າຫັ້ນນະ ຮ່າງຊົງພະຍານາກວ່າທັງສອງຄົນຍັງມີຊີວິດຢູ່. ແຕ່ວ່າເລື່ອງຜີແມ່ໝ້າຍ ບ່າວໄຊກຳລັງໄດ້ຍິນ ອັນນີ້ວ່າມັນແມ່ນຄວາມຈິງບໍ່? ຄັນແມ່ນຄວາມຈິງນີ້ ໂອ້ ຜີແມ່ໝ້າຍມັນກໍບໍ່ແມ່ນທຳມະດາແລ້ວນີ້ ເລື່ອງມັນລີ້ລັບຂະໜາດ. ແຕ່ວ່າຜີແມ່ໝ້າຍນີ້ ເອົາກໍເອົາຜູ້ຊາຍມີເມຍນະ. ອີກຢ່າງຜູ້ຊາຍທັງສອງຄົນນະ ກໍໜ້າຊິມີກຳສຳພັນຕໍ່ກັນບໍ ຫຼືວ່າແນວໃດ ຈັ່ງວ່າໄດ້ໄປພົບພໍ້ກັນ ແລ້ວກໍໄປພໍ້ ໜ້າຊິແມ່ນພໍ້ສົມບັດຫຼາຍເຕີບ. ແຕ່ວ່າເລື່ອງລາວທີ່ວ່າທ້າວມືດເວົ້າມາ ເວົ້າເລື່ອງເອົາຄຳວ່າຊັ້ນຊະ ເພາະວ່າມັນກໍເປັນປະເດັນຢູ່ຊ່ວງນີ້ຫັ້ນນະ. ມັນໜ້າຊິໂຍງໃຍເຖິງເລື່ອງທັງສອງຄົນທີ່ວ່າ ທັງສີ່ຄົນນະ ເອົາຄຳອອກມານີ້ແມ່ນມູນຄວາມຈິງບໍ່ຫຼືບໍ່ ແຕ່ວ່າບ່າວໄຊກໍບໍ່ຮູ້ຊັດເຈນ ແຕ່ວ່າຫາກເຫັນຖົງ ແມ່ນຖົງອີ່ຫຍັງກໍບໍ່ຮູ້ນະ ທີ່ວ່າບ່າວໄຊເອົາເວົ້າໄປໃນຄລິບກ່ອນໆ ຖົງທີ່ເພິ່ນເອົາອອກມາ ບ່າວໄຊຄິດວ່າມັນໜ້າຊິແມ່ນຂອງມີຄ່າໃນຫັ້ນ. ແຕ່ວ່າເພິ່ນເວົ້າວ່າທັງສີ່ຄົນຫັ້ນ ຕອນທີ່ວ່າເຂົ້າໄປເນາະ ທ້າວມືດເວົ້າໃນນີ້ ບ່າວໄຊເວົ້າເລົ່າຕາມທ້າວມືດວ່າ ສີ່ຄົນເຂົ້າໄປ ທັງສີ່ຄົນນີ້ຫາຊັບສົມບັດ ຫຼືວ່າຫາຄຳວ່າຊັ້ນຊະ ບໍ່ໄດ້ໄປຫາເຈ້ຍໃດ ຫາຄຳມັນເຂົ້າກັນ ເຂົ້າກັນທັງສີ່ຄົນ ຫາໄດ້ເທົ່າໃດກໍປັນກັນເບິດສີ່ຄົນ. ແຕ່ວ່າທ້າວມືດນັ້ນໄປຜູ້ດຽວ ຫາຜູ້ດຽວ ໄດ້ຜູ້ດຽວກໍເອົາຜູ້ດຽວ ບໍ່ໄດ້ກໍແມ່ນບໍ່ໄດ້ເລີຍ. ທັງສີ່ຄົນ ຄັນວ່າມີຜູ້ໃດຜູ້ໜຶ່ງໄດ້ ກໍແມ່ນແບ່ງເຄິ່ງກັນ ຫານກັນທັງສີ່ວ່າຊັ້ນຊະ. ສົມມຸດວ່າໄດ້ຫ້າກ້ອນຈັ່ງຊີ້ ໄດ້ຫ້າກ້ອນ ຫຼືວ່າໄດ້ຫ້າກ້ອນກໍໄປຂາຍເປັນເງິນ ແລ້ວກໍມາແບ່ງປັນກັນທັງສີ່ຄົນ. ແຕ່ວ່າທ້າວມືດນີ້ບໍ່ໄດ້ພໍກ້ອນກໍບໍ່ໄດ້ເລີຍ. ທ້າວມືດນີ້ເປັນຄົນຫາຜູ້ດຽວວ່າຊັ້ນຊະ ອອກຜູ້ດຽວເລີຍນະ ແບບວ່າສາຍດຽວ ໄດ້ຫຼາຍກໍແມ່ນຫຼາຍ ໂຕເອງບໍ່ໄດ້ແບ່ງຜູ້ໃດ. ແຕ່ວ່າບັງເອີນທ້າວມືດຫັ້ນເຂົ້າໄປໃນຖ້ຳ ທ້າວມືດໄປພໍ້ຫຼາຍກວ່າໝູ່ບາດນີ້. ທ້າວມືດໄປພໍ້ຫຼາຍກວ່າໝູ່ ເຫັນຄຳຫຼາຍວ່າຊັ້ນຊະ ທ້າວມືດວ່າຊີ້ໄດ໋ ໄດ້ຄຳຫຼາຍ. ບາດນີ້ບັງເອີນບັດໄດ້ຄຳແລ້ວ ບັດຝົນຕົກ ຝົນໂຍນລົງມາ ນ້ຳຖ້ວມ ບໍ່ຮູ້ດອກວ່າຝົນຕົກ ເພາະມັນຢູ່ທາງໃນ ນ້ຳຂຶ້ນມາສັບພັນເລີຍ ນ້ຳຂຶ້ນມາແບບກະທັນຫັນ. ໜ້າຊິແມ່ນເພິ່ນໄປແຕະຕ້ອງເອົາຊັບສົມບັດເຂົາກໍບໍ່ຮູ້ຄືກັນແຫຼະ. ບາດນີ້ນ້ຳກໍຖ້ວມຂຶ້ນມາ ແບບອອກບໍ່ໄດ້ບາດນີ້ ຕາຍຄັກ ທ້າວມືດວ່າ. ແຕ່ວ່າທ້າວມືດວ່າຍັງມີຄວາມຫວັງ ແຕ່ວ່າທ້າວມືດຝັນຫັ້ນ ຝັນດີທຸກຄືນ ເພິ່ນວ່າ ເວລານອນຫຼັບ ແຕ່ວ່າກໍບໍ່ຄ່ອຍຫຼັບດອກ ເຂົ້າມາກອດກັນ ເວລາມັນຮ້ອນໆ ຈະຄ່ອຍອອກໄປ ເພາະວ່າມັນໜາວ ອາກາດໜາວ. ທ້າວມືດວ່າເວລາຝັນເນາະພີ່ນ້ອງເນາະ ຝັນຍາມໃດກໍແມ່ນໄດ້ອອກຈາກຖ້ຳຍາມນັ້ນ ໄດ້ອອກແຕ່ຈາກຖ້ຳ. ແຕ່ວ່າຝັນແລ້ວກໍມີປູ່ ຫຼືວ່າມີຄົນຮູບຮ່າງໃຫຍ່ຫັ້ນນະ ມາບອກມາຫຍັງວ່າໃຫ້ສົ່ງຂອງເຂົາຄືນ. ແຕ່ວ່າທ້າວມືດຫັ້ນຢ້ານບາດນີ້ ຢ້ານ ແຕ່ທ້າວມືດນະ ເພິ່ນກໍໜ້າຊິໄດ້ຄຳຫຼາຍກ້ອນວ່າຊັ້ນຊະ ໄດ້ຄຳຫຼາຍກ້ອນ. ທ້າວມືດກໍເລີຍເອົາຄຳນັ້ນໄປຂຸດເຊື່ອງໄວ້ ເຊື່ອງໄວ້ບ່ອນໃດ? ບາງຄົນກໍຖາມວ່າມັນ ນ້ຳມັນມີແຕ່ຖ້ຳ ບ່ອນທີ່ວ່າພວກເພິ່ນຢູ່ຫັ້ນມັນເປັນເນີນ ມັນເປັນບ່ອນນູນໆ ແລ້ວກໍມັນກໍມີຫີນບ່ອນເພິ່ນຢືນງອຍຢູ່ຫັ້ນນະ. ບັດນີ້ເພິ່ນເອົາໄປຝັງ ກໍຊິຂວດໆໆ ແລ້ວກໍຖົມໄວ້ວ່າຊັ້ນຊະ ເພາະວ່າຈັ່ງໃດກໍແມ່ນບໍ່ລອດແລ້ວແຫຼະວ່າຊັ້ນຊະ. ຈັ່ງໃດກໍຖືວ່າຄັນບໍ່ມີຄົນມາຊ່ອຍກໍແມ່ນ ຖືວ່າແມ່ນພາກັນຕາຍຢູ່ໃນຖ້ຳວ່າຊັ້ນຊະ. ແຕ່ວ່າບັງເອີນກໍໂຊກດີມີຄົນໄປຊ່ອຍເນາະ ກູ້ໄພເພິ່ນໄປຊ່ອຍ. ບັດນີ້ຫຼັງຈາກຝັງແລ້ວວ່າ ທ້າວມືດວ່າບໍ່ເອົາອີ່ຫຍັງ ຂໍແຕ່ຊີວິດ. ບັດນີ້ທ້າວມືດວ່າຈັ່ງຊັ້ນ ເພາະວ່າທ້າວມືດໄດ້ຄຳຫຼາຍກວ່າໝູ່ວ່າຊັ້ນຊະ. ຫຼັງຈາກທີ່ວ່າໄດ້ຈັ່ງຊັ້ນແລ້ວພີ່ນ້ອງ ທ້າວມືດເອົາໄປຝັງແລ້ວເນາະ ບໍ່ດົນວ່າຊັ້ນຊະ ພໍດີກໍມີ ເພາະວ່າຢູ່ໃນຫັ້ນບໍ່ຮູ້ວ່າເປັນກາງເວັນກາງຄືນບໍ່ຈັກ. ບັດນີ້ກູ້ໄພເຂົາກໍເລີຍມຸດຂຶ້ນໄປ ເຂົາຈູນ້ຳໄປພໍ້ ຫຼັງທີ່ວ່າເຮົາຕິດຕາມຂ່າວຫັ້ນແຫຼະ ໄປພໍ້ທ້າວມືດ ທ້າວມືດອອກມາກ່ອນໝູ່. ອອກມາແລ້ວບັດນີ້ທ້າວມືດຫັ້ນວ່າ ຕາມເພິ່ນເວົ້າມາແນວນີ້ ຈັກແມ່ນຄວາມຈິງບໍ່ຄືບໍ່ ບ່າວໄຊກໍເວົ້າ ທ້າວມືດວ່າທັງສີ່ຄົນນີ້ໄປກວດເອົາຄຳເພິ່ນມາ ໄປກວດເອົາຄຳເພິ່ນມາ. ເຫັນບໍ່ ຕອນທີ່ວ່າເຮົາເຫັນພາບພີ່ນ້ອງ ເຮົາເຫັນພາບຕອນທີ່ວ່າເພິ່ນອອກມາ ມັນມີຖົງທີ່ວ່າຖົງເປື້ອນໆຫັ້ນເດ້. ຖ້າວ່າເປັນຂອງທີ່ວ່າເປັນແນວຢູ່ແນວກິນ ຫຼືວ່າເປັນອຸປະກອນຫຍັງ ເຂົາຄືຊິບໍ່ເອົາມາ ເຂົາຄືຊິຖິ້ມໄວ້ໃນພຸ້ນເດີ. ຂະໜາດອຸປະກອນຂອງຄຸນເກັ່ງກາດກັບທີມກູ້ໄພເຂົານີ້ ລາຄາຕັ້ງເປັນຈັກເທົ່າໃດ 800 ລ້ານແມ່ນບໍ່ລະ? ລ້ານກວ່າບາດ ຫຼາຍໆລ້ານບາດວ່າຊັ້ນຊະ. ເຂົາກໍຍັງຖິ້ມເດີ ພາສາສະນັ້ນເອົາຊີວິດດີກວ່າ. ແຕ່ວ່າຂອງສິ່ງນັ້ນມັນໜ້າຊິເປັນລາຄາ ມັນໜ້າຊິເປັນຂອງມີຄ່າ ສຳລັບບ່າວໄຊຄິດ. ແຕ່ວ່າກໍຊິມີຄ່າແຫຼະ ໜ້າຊິແມ່ນຄຳຫັ້ນແຫຼະວ່າຊັ້ນຊະ. ເພາະວ່າເຂົາ ຕອນທີ່ວ່າມັນເປັນເລື່ອງກັນ ທ້າວມືດໄປເວົ້າວ່າທັງສີ່ຄົນນີ້ບໍ່ແບ່ງຄຳໃຫ້ ບໍ່ປັນຄຳໃຫ້ ເອົາຄຳຂອງເພິ່ນຝັງໄວ້ມານຳວ່າຊັ້ນຊະ. ເອົາອອກມານຳ ບັດນີ້ ຫຼັງຈາກອອກມາຈັ່ງຊັ້ນແລ້ວ ທ້າວມືດກໍເລີຍມາເວົ້າ ມັນກໍເປັນເລື່ອງໃນໂລກໂຊຊຽວ ເຂົາກໍວ່າພວກເພິ່ນເອົາຄຳ ເຂົາກໍໄປຂຸດເບິ່ງຄລິບເກົ່າ ເຂົາກໍເຫັນຖົງມັນແປກໆວ່າຊະ. ຖົງແປກໆ ແຕ່ເພິ່ນພາຍອອກມາ ສອງຄົນພາຍອອກມາ ຖົງສອງຖົງ ຖົງທີ່ວ່າເປື້ອນໆ ຄືວ່າຊິແມ່ນມີຄຳ. ແຕ່ວ່າບັດນີ້ ທັງແມ່ທັງສີ່ຄົນກໍໂທໄປຫາແມ່ທ້າວມືດ ໂທໄປເວົ້າກັນວ່າ ບັກມືດມັນເວົ້າຈັ່ງຊີ້ ຖືວ່າໃສ່ຮ້າຍປ້າຍສີກັນ ຕຳຫຼວດເຂົາມາຮອດພີ້ແລ້ວ. ແຕ່ທີ່ຈິງແລ້ວຫັ້ນ ບັດນີ້ເພິ່ນພັດເວົ້າ ມັນພັດເວົ້າອອກມາແບບນີ້ ວ່າຄຳມັນກ້ອນເທົ່າກັບໄຂ່ເປັດ ມັນວ່າ ເອົາໄປໄວ້ຖ້ຳຄືນແລ້ວວ່າຊັ້ນຊະ. ຈັກແມ່ນເອົາໄປຕອນໃດກໍບໍ່ຮູ້ຄືກັນ ຈັກແມ່ນເອົາໄປບໍ່ໄປກໍບໍ່ຈັກ ແມ່ທັງສີ່ຄົນເວົ້າຈັ່ງຊີ້. ແຕ່ວ່າສຳລັບບ່າວໄຊຄືສະແດງວ່າເພິ່ນໄລ່ຄຳມາອີ່ຫຼີເນາະ ເພິ່ນເອົາຄຳອອກມາ ໃນຖົງນັ້ນແນ່ນອນວ່າແມ່ນຄຳແທ້ໆ ບ່າວໄຊຄິດວ່າ. ເພາະວ່າຟັງຄຳເວົ້າວ່າ ແຕ່ວ່າເພິ່ນເອົາໄປສົ່ງຄືນບໍ່ ຫຼືບໍ່ກໍບໍ່ຈັກ. ບ່າວໄຊວ່າຄັນວ່າບໍ່ເອົາສົ່ງ ມັນຢ້ານມັນມີອັນເປັນໄປຫັ້ນນະ. ຜີແມ່ໝ້າຍຊ້ຳເນາະ ພີ່ນ້ອງເນາະ. ຜີແມ່ໝ້າຍແຮ່ງໂຫດໄດ໋ ເພາະວ່າມັນຢາກໄດ້ຜູ້ຊາຍໄປເປັນຜົວ. ອີກຢ່າງທັງສອງຄົນກໍຊິມີກຳກັບຜີແມ່ໝ້າຍ ຫຼືວ່າໜ້າຕາດີບໍ່? ເປັນຫຍັງຄືວ່າບໍ່ເອົາຄົນໂສດເນາະ ຄືບໍ່ເອົາທ້າວມືດ ສົມມຸດວ່າ. ແຕ່ວ່າທ້າວມືດເພິ່ນວ່າເພິ່ນເປັນຄົນສັດຊື່ບໍລິສຸດ ເປັນຄົນສັດຊື່ບໍລິສຸດສຸດຈະລິດນັ້ນ ສຸດຈະລິດ ໄປເອົາຄຳເຂົາບັດນີ້. ແຕ່ວ່າມືດກໍສົ່ງຄືນເບິດ ແຕ່ວ່າມືດບໍ່ໄດ້ອີ່ຫຍັງຕອນນີ້ນີ້. ເພາະວ່າມືດບໍ່ໄດ້ອີ່ຫຍັງ ບັດນີ້ສີ່ຄົນອອກມາພັດໄດ້ຄຳຕິດມານຳ. ເປັນຫຍັງ ມັນກໍມີຫຼາຍຄົນທີ່ວ່າສົງໄສນະ. ສຳລັບບ່າວໄຊຄິດຊື່ໆ ຄິດວ່າມັນຊິບໍ່ແມ່ນຄວາມຈິງດອກ. ເປັນຫຍັງເຂົາຈຶ່ງສົ່ງທ້າວມືດອອກມາກ່ອນ ທັງໆທີ່ທຸກຄົນກໍແຂງແຮງຢູ່. ເຂົາກໍຊິຄິດ ເຂົາກໍໃຫ້ສົ່ງທ້າວມືດໄປກ່ອນ ແລ້ວເຂົາກໍຊິວາງແຜນກັນເບິ່ງ ຫຼືວ່າແນວໃດກໍບໍ່ຮູ້ຄືກັນນຳເຂົາເນາະ. ແຕ່ວ່າຫາກຕອນທີ່ວ່າອອກມານີ້ນະ ອອກມາບ່າວໄຊເຫັນເນາະ ເຫັນຖົງທີ່ວ່າມັນພາຍທັງ ເພິ່ນຈັບມາແບບພົກເສື້ອນະ ມັນມັດຂອງທີ່ວ່າໜັກໆຢູ່ໃນນັ້ນ ຍື່ນໃຫ້ກັນວ່າຊັ້ນຊະ ຍື່ນດົນກໍກອດກັນກັບເຂົາ ແລ້ວກໍມີຄົນຖືໄປອີກນະ ຖົງໂຕນັ້ນນະ. ໜ້າຊິແມ່ນຖົງຄຳ ໜ້າຊິແມ່ນມີຄຳຫຼາຍ. ບ່າວໄຊວ່າບໍ່ແມ່ນຄຳເປັນແບບຄືທີ່ວ່າເຮົາໄປຮ່ອນດອກ. ສຳລັບບ່າວໄຊຄືມັນຊິເປັນຄຳເປັນກ້ອນ ຫຼືວ່າເປັນແທ່ງຫຍັງປະມານນີ້ແຫຼະ ເພາະມັນເປັນບ່ອນທີ່ວ່າໄວ້ຊັບສົມບັດເຂົານະ ເຂົາເອົາເຂົ້າໄປເຊື່ອງໄວ້ເລິກໆຫັ້ນນະ. ບ່ອນນັ້ນກໍຊິເປັນບ່ອນທີ່ວ່າເຖົ້າແກ່ບູຮານເພິ່ນເຄີຍເລົ່າຂານກັນມາທັງສອງຄົນນີ້ ໂອ້ ທັງເຈັດຄົນຈຶ່ງເຂົ້າໄປຫາສົມບັດວ່າຊັ້ນຊະ ຈຶ່ງວ່າເຂົ້າໄປພໍ້ ເຂົ້າໄປພໍ້ສົມບັດ ແຕ່ວ່າບັງເອີນເນາະໄປຖືກຜີແມ່ໝ້າຍ ຜີແມ່ໝ້າຍເອົາສອງຄົນນັ້ນໄວ້ ເພິ່ນວ່າ ທ້າວມືດວ່າຖືກຜີແມ່ໝ້າຍຈັບໄວ້ເນາະ. ຟັງແລ້ວກໍບໍ່ເປັນຕາເຊື່ອ ກໍຊິຢ້ານໆຢູ່ໜ້ອຍໜຶ່ງວ່າຊັ້ນຊະ ກໍຊິຢ້ານຢູ່ໜ້ອຍໜຶ່ງ ແຕ່ວ່າເວົ້າເລື່ອງຜີຄືຊິຫຼາຍແທ້ ຈັກບັງບົດແດ່ ຈັກອັນນັ້ນ ພະລືສີແດ່ ເພິ່ນວ່າ ຕາມເພິ່ນເລົ່າມາ. ບ່າວໄຊຈະມາເວົ້າຫຍໍ້ໆໃຫ້ຟັງ ເພາະວ່າຄັນຟັງເພິ່ນເວົ້າບາງເທື່ອອາດຊິບໍ່ເຂົ້າໃຈ ເພາະວ່າບ່າວໄຊກໍຟັງຫຼາຍເທື່ອເນາະ ສຳນຽງເພິ່ນຫັ້ນນະ ເອີ້ນວ່າເປັນສຳນຽງຂອງເຜົ່າກຶມມຸກ ມັນກໍຊິຟັງຍາກແດ່ ເຜົ່າກຶມມຸກເນາະ. ບ່າວໄຊຊິເອົາມາສື່ໃຫ້ເຮົາເຂົ້າໃຈກັນງ່າຍໆແບບນີ້. ຝາກຕິດຕາມເບິ່ງນຳກັນພີ່ນ້ອງ ວ່າຖ້າວ່າມັນແມ່ນຄວາມຈິງກໍເປັນຕາຢ້ານເດ້ ເປັນຕາຢ້ານເນາະພີ່ນ້ອງເນາະ ຖ້າວ່າແມ່ນຄວາມຈິງ. ແຕ່ວ່າກໍດີເນາະ ຜູ້ທີ່ວ່າເພິ່ນປະສົບໄພກໍທັງເຈ້ນ້ອງເພິ່ນກໍຊ່ອຍວ່າຊັ້ນຊະ ແຕ່ວ່າກໍຖືວ່າແຫຼະເນາະ ເງິນຄຳມັນກໍບໍ່ທໍ່ກັບຊີວິດວ່າຊັ້ນຊະ. ແຕ່ວ່າທັງສອງຄົນ ບ່າວໄຊຄິດວ່າ ມາໜ້າທີ່ເປັນໜ້າທີ່ຕາຍ ຍັງຊິໄປລົບຫຼູ່ບໍ່? ເພາະວ່າທ້າວມືດວ່າຄົນໜຶ່ງຫັ້ນບໍ່ຍອມວ່າຊັ້ນຊະ ຍັງຢາກເອົາສົມບັດຢູ່. ມັນຊິມີຄ່າປານນັ້ນບໍ່? ອີ່ຫຍັງຊິມີຄ່າເທົ່າກັບຊີວິດຂອງເຮົາເນາະພີ່ນ້ອງເນາະ. ສຳລັບບ່າວໄຊຄິດຫັ້ນນະ. ແລ້ວກໍອີກຢ່າງ ບັດນີ້ເລື່ອງลี้ລັບທີ່ມັນເກີດຂຶ້ນກັບທີມກູ້ໄພ ທີ່ວ່າທາງຝັ່ງໄທນັ້ນ ມັນກໍບໍ່ແມ່ນເລື່ອງຄ່ອຍໆ ພີ່ນ້ອງເອີຍ ທີ່ວ່າຄຸນເກັ່ງກາດເພິ່ນເລົ່າຫັ້ນເນາະ ວ່າອູ່ຢູ່ຊື່ໆກໍພິກເອົາວ່າຊັ້ນຊະ. ບ່ອນທີ່ວ່າເຄີຍຜ່ານມາໄດ້ເນາະພີ່ນ້ອງເນາະ ເພາະວ່າຢ້ານວ່າເພິ່ນໂກດແຄ້ນບາງເທື່ອນະ ເພາະວ່າທັງສີ່ຄົນເອົາສົມບັດອອກມາ ທັງໆທີ່ວ່າເວົ້າແລ້ວວ່າຊິບໍ່ເອົາສົມບັດອີ່ຫຍັງທັງສິ້ນ ອະທິຖານແລ້ວວ່າເວລາຄົນເຫັນຄົນໄປຊ່ອຍ ໄປລັກຖືອອກມາ ບາງເທື່ອຜີເພິ່ນຊິຄຽດບໍ່ຈັກ ເຈົ້າທີ່ເຈົ້າທາງເນາະພີ່ນ້ອງເນາະ ເພາະວ່າເຮົາບໍ່ຮູ້ເດ້ ເຮົາບໍ່ເຫັນ ບັດນີ້ຫາເພິ່ນຄຽດເພິ່ນຫຍັງໃຫ້ເນາະ. ຫ້ວຍ ຄັນກູ້ໄພບໍ່ໜີເຮັດໃຫ້ຖ້ຳຖະຫຼົ່ມວ່າຊະ ນ້ຳຂຶ້ນຢ່າງສັບພັນ ຄືດັ່ງກູ້ໄພເພິ່ນເວົ້າຫັ້ນນະພີ່ນ້ອງ. ບໍ່ເປັນຕາຂຶ້ນກໍຂຶ້ນມານ້ຳນະ ຝົນບໍ່ຕົກ ກ່ອນໜ້ານີ້ຝົນບໍ່ຕົກ ແຕ່ວ່ານ້ຳຈະມາແຕ່ໃສ ແລ້ວກໍດິນກໍຊຸດ ດິນຖະຫຼົ່ມ ຫີນແຕກລາວ ບ່ອນທີ່ວ່າເຄີຍຜ່ານໄດ້ກໍຜ່ານຍາກ. ບາງຄົນຝັນເຫັນງູໃຫຍ່ ບາງຄົນນີ້ຝັນເຫັນຜູ້ເຖົ້າ ຝັນເຫັນຊາຍຊະລາມາຢຽບຫົວ ຫຼືວ່າມາຢຽບສີສະ. ແຕ່ວ່າຄຸນເກັ່ງກາດເພິ່ນວ່າໃນມື້ທີສາມ ແຕ່ເພິ່ນມາ ເພິ່ນເລົ່າສູ່ຟັງບໍ່ ເລື່ອງลี้ລັບນີ້ ເພິ່ນເລົ່າສູ່ຟັງວ່າ ມີຊາຍຊະລາຄົນໜຶ່ງເນາະ ມາຢືນຢູ່ເທິງຫົວເຮົາ ມາຢືນເທິງຫົວເຮົາທຸກໆຄືນ. ຄຸນເກັ່ງກາດຈົນໄດ້ສວດມົນ ຈົນໄດ້ຕີ 3 ຈຶ່ງໄດ້ນອນວ່າຊັ້ນຊະ. ເພິ່ນສວດມົນເພື່ອປົກປັກຮັກສາໃຫ້ທີມກູ້ໄພຂອງເພິ່ນນັ້ນຢູ່ລອດປອດໄພ ບໍ່ໃຫ້ຄຶດຢ້ານ ບໍ່ໃຫ້ເກງກົວອີ່ຫຍັງ. ນີ້ຄືເລື່ອງลี้ລັບທີ່ມັນເກີດຂຶ້ນໃນຖ້ຳ ໜ້າຊິແມ່ນເຈົ້າປູ່ທີ່ວ່າທ້າວມືດເວົ້າ ແຕ່ວ່າຜີແມ່ໝ້າຍນີ້ບໍ່ຮູ້. ທີມກູ້ໄພເພິ່ນບໍ່ໄດ້ເວົ້າເຖິງວ່າເຫັນຜູ້ຍິງບໍ່ ຈັ່ງຊັ້ນຈັ່ງຊີ້. ແຕ່ວ່າຕາມທີ່ວ່າທ້າວມືດເລົ່າວ່າຜີແມ່ໝ້າຍ ເພາະວ່າເພິ່ນຕາຍຢູ່ຫັ້ນ ເຝົ້າຖ້ຳຢູ່ຫັ້ນ ເພາະວ່າເພິ່ນເຄີຍໄປເອົາສົມບັດມາຫຼາຍແລ້ວ. ບັດນີ້ເຂົາກໍເອົາຊີວິດເພິ່ນ ຊີວິດຂອງຜູ້ຍິງຄົນນັ້ນກໍໄດ້ຕາຍໄປ ເພາະວ່າເພິ່ນໜ້າຊິແມ່ນບໍ່ມີຜົວ ວ່າຊັ້ນ ເປັນແມ່ໝ້າຍເນາະ ແມ່ຮ້າງກໍຜົວປະ ແມ່ໝ້າຍກໍຄືຜົວຕາຍ ແລ້ວກໍເປັນຜີແມ່ໝ້າຍ. ບັດນີ້ເປັນຜີແມ່ໝ້າຍແລ້ວ ບັດພວກນີ້ເຂົ້າໄປເອົາສົມບັດ ບັດນີ້ຜີແມ່ໝ້າຍໄປຈັ່ງໃດ ເຮັດຜົວກໍເລີຍບໍ່ຍອມປ່ອຍຍອມວາງວ່າຊັ້ນຊະ ຈັ່ງໃດກໍຊິເອົາໃຫ້ໄດ້. ແຕ່ວ່າເຈົ້າປູ່ໄປຂໍຢູ່ ແຕ່ວ່າເຂົາຫັ້ນບໍ່ປ່ອຍ. ເຈົ້າປູ່ວ່າປ່ອຍຊະ ສົມມຸດວ່າເນາະ ຕາມທີ່ວ່າທ້າວມືດເລົ່າ ແຕ່ວ່າຜີແມ່ໝ້າຍບໍ່ຍອມປ່ອຍ ຕ້ອງເອົາເຮັດຜົວໃຫ້ໄດ້ວ່າຊັ້ນຊະ. ແຕ່ວ່າບ່າວໄຊວ່າເປັນຫຍັງຄືບໍ່ເອົາຄົນໂສດເນາະ ຜີ ຜີແມ່ໝ້າຍສະແດງວ່າບໍ່ມີສິນແລ້ວເດ້ ຜີແມ່ໝ້າຍບໍ່ຮູ້ຈັກສິນຫ້າແລ້ວເດ້ນີ້. ຜີມິດສາທິດຖິຄືວ່າຫັ້ນແຫຼະເນາະ. ເຈົ້າມີຄວາມໂລບ ເຈົ້າຢາກໄດ້ຂອງຂ້ອຍ ຖ້າວ່າເຈົ້າເອົາຂອງຂ້ອຍ ຫຍິບຂອງຂ້ອຍ ສະແດງວ່າເຈົ້າຂີ້ລັກຂອງຂ້ອຍແລ້ວ ເຈົ້າມີໂທດ ເຈົ້າມີຄວາມຜິດ ຂ້ອຍຈັບເຈົ້າໄດ້ ວ່າຊັ້ນຊະ. ຜີແມ່ໝ້າຍກໍຊິວ່າແນວນັ້ນແຫຼະ ເພາະວ່າທັງສອງຄົນໄປຫຍິບເອົາ ແຕ່ວ່າບັດພວກທີ່ອອກມາເອົາຄຳມາໄດ້ແລ້ວບັດນີ້ ລະວັງແດ່ ບ່າວໄຊວ່າເນາະ ຢ້ານມັນມີອັນເປັນໄປ ຢ້ານຜີແມ່ໝ້າຍມານຳບໍ່ຈັກ. ແຕ່ວ່າບ່າວໄຊຄືຊິ ຄັນຖ້າວ່າມັນເປັນເລື່ອງຈິງຕາມທີ່ວ່າເຖົ້າມືດເວົ້າເນາະ ອັນນີ້ເວົ້າເລື່ອງຄວາມເຊື່ອເດີ ບ່າວໄຊເວົ້າເລື່ອງຄວາມເຊື່ອ ເວົ້າເລື່ອງສິ່ງທີ່ວ່າຕາແນມເຫັນ ຜູ້ໃດບໍ່ເຊື່ອກໍບໍ່ເປັນຫຍັງເນາະ ບໍ່ເຊື່ອກໍເລື່ອນຜ່ານກໍໄດ້ ຟັງຜ່ານໆໄປກໍໄດ້ເນາະ ບໍ່ໃສ່ໃຈ ຟັງເພີນໆໄປ. ສຳລັບບ່າວໄຊກໍວ່າ ເປັນຫຍັງເຂົາຈຶ່ງບໍ່ມານຳເອົາບໍ່ ເພາະວ່າເຂົາໄລ່ສອງຄົນແລ້ວ ເອົາໄປເຮັດຜົວ ສົມມຸດວ່າ ສົມມຸດວ່າ ແຕ່ວ່າຖ້າວ່າເພິ່ນລອດອອກມາເນາະ ຖ້າວ່າປາຕິຫານມີຈິງເນາະ ຄັນວ່ານ້ຳບົກຍ່າງອອກມາເອງ ໂອ້ ບ່າວໄຊກໍແຮ່ງດີໃຈນຳຫຼາຍ. ບ່າວໄຊຍົກມືສາທຸເນາະ ຊີວິດ ສິ່ງທີ່ມີຄ່າເທົ່າໃດກໍຕາມເນາະ ບໍ່ສູ້ກັບຊີວິດຂອງເຮົາ ພີ່ນ້ອງເອີຍ. ຟັງເລື່ອງນີ້ແລ້ວເນາະ ພີ່ນ້ອງເນາະ ເລື່ອງຜີແມ່ໝ້າຍທີ່ວ່າເຖົ້າມືດເພິ່ນເວົ້າສູ່ຟັງ ຟັງແລ້ວກໍຖືວ່າເປັນຕາຢ້ານຢູ່ ບໍ່ເຊື່ອກໍຍັງເປັນຕາຢ້ານຢູ່ເດ້. ຟັງແຕ່ຜູ້ໃນນັ້ນ ເວລາເວົ້າຂຶ້ນມາຂົນຄີງລຸກຍາວໂລດ ຄົນທີ່ວ່າເຄີຍໄດ້ໄປ ຄົນທີ່ວ່າເຄີຍໄດ້ສຳຜັດເນາະ ພີ່ນ້ອງເນາະ. ຝາກກົດໄລໃຫ້ບ່າວໄຊແດ່ເດີ ມີຂ່າວດີແນວໃດເນາະ ບ່າວໄຊຊິມາອັບເດດໃຫ້ເຮົາ ພີ່ນ້ອງທີ່ວ່າຕິດຕາມບ່າວໄຊທາງຢູທູບໄດ້ຮັບຮູ້ກ່ອນໂດຍເນາະ. ບ່າວໄຊເກັບກຳຂໍ້ມູນມາໄດ້ສ່ຳນີ້ ບ່າວໄຊເວົ້າສູ່ຟັງເດີ ພີ່ນ້ອງເດີ.